ລາຄາ 10 ລ້ານກັບ 5 ແສນ ລວມເບິດ ໃຫ້ເພິ່ນເຮັດໃຫ້ເບິດ ທັງຄ່າຊົງຄ່າຊ່າງ ທັງຄ່າສາຍໄຟ ທັງຫຼັກ ແມ່ນໃຫ້ເພິ່ນເຮັດໃຫ້ເບິດເລີຍ. ເຮົາກໍໄດ້ຄຸຍກັບທາງຜູ້ໃຫຍ່ເພິ່ນແລ້ວວ່າ ຄັນໃນລາຄານີ້ແຫຼະເພິ່ນເອົາ ຄັນຊິເທົ່າໃດນະ ຈະເວົ້າ ປະມານ ຄັນວ່າຂ້ອຍແລ່ນນະ ກໍຈະເອົາປະມານຫ້ານີ້ແຫຼະ ປະມານ 5 ລ້ານ ຂ້ອຍຊິເອົາກົງເຕີມາ ສາຍໄຟກໍຊິເອົາເງິນຂ້ອຍເອງມາຊື້. ໂອ້ ເຈົ້າ ຜູ້ໃດດຶງອອກໄກ ຢ້ານຄືທາງບ້ານເຮົານະ ໄກບ້ານ ສຽບຕູ້ເຢັນກໍບໍ່ເຢັນ. ບໍ່ ຄັນຂ້າງເບື້ອງນີ້ກໍບໍ່ຈັກໄດ້ປານໃດແຫຼະ. ຍາດຕິພີ່ນ້ອງຝ່າຍເຂົາຕ້ອງມາເຊັນມອບໃຫ້ຄັກແນ່ ເພິ່ນຈັ່ງຊິຮັບເອົາ. ແມ່ນ. ສະບາຍດີ ສະບາຍດີພີ່ນ້ອງ FC ຄືເກົ່າຄືເດີມເດີ ພໍ້ກັນກັບຊ່ອງສາວບຸນມາອີກແລ້ວ EP 2 ພີ່ນ້ອງເອີຍ ທີ່ສາວບຸນໄດ້ນັດກັບທາງນາຍບ້ານເພິ່ນ ມາຄຸຍເລື່ອງຟືນເລື່ອງໄຟນີ້ແຫຼະເນາະ. ໄປຟັງນຳກັນພີ່ນ້ອງເອີຍ ວ່າເຮົາຊິຕົກລົງກັນຈັ່ງໃດ ວ່າຊິໄດ້ແບບໃດ ວ່າຊິໄດ້ແບບໃດ ແຕ່ວ່າເຮົາຕົກລົງກັນກັບເພິ່ນກັນໃນລາຄາ 10 ລ້ານກັບ 5 ແສນເນາະ. ທີ່ໃນລາຄາ 10 ລ້ານ 5 ແສນນີ້ ມາຄຸຍກັນເບິ່ງພີ່ນ້ອງວ່າ ລາຍລະອຽດມັນວ່າເປັນແບບໃດແດ່ ວ່າມີຫຍັງແດ່ ເພິ່ນຊິເລີ່ມມືມາລົງເຮັດມື້ໃດ. ສາວບຸນກໍຢາກຮູ້ລາຍລະອຽດເນາະ. ເພິ່ນວ່າກຳລັງຊິໄປເດີວ່າຊັ້ນ ໂທກີ້ນີ້ພີ່ນ້ອງເອີຍ. ເພາະວ່າເຮົາກໍນັດເພິ່ນມາ ເພິ່ນກໍເປັນນາຍບ້ານພີ່ນ້ອງເອີຍ ເພື່ອຮ່ວມວຽກຮ່ວມງານເນາະ. ຈັ່ງໃດກໍຖ້າຟັງນຳກັນພີ່ນ້ອງເອີຍ ວ່າເຮົາຊິຄຸຍແບບໃດກັນແດ່. ຕອນນີ້ທາງນ້ອງອາເບີຍລາວອອກໄປສາກແບັດເຕີຣີ ລາວນອນຢູ່ກໍແຕ່ເຊົ້າພຸ້ນແຫຼະ ເພາະວ່າລາວບໍ່ສະບາຍ ລາວບໍ່ໄດ້ອອກໄປໃສ ລາວວ່າ ອາການໜັກຢູ່ ລາວວ່າ ເປັນສັ່ນໆ ເພິ່ນວ່າເນາະ. ພີ່ນ້ອງ ມີແຕ່ລໍທາງນາຍບ້ານເພິ່ນມາກ່ອນວ່າເພິ່ນຊິວ່າຈັ່ງໃດແດ່. ເຮົາຊິຄຸຍກັນລາຍລະອຽດໄປຟັງນຳກັນ ວ່າເພິ່ນຊິເວົ້າຈັ່ງໃດ ກໍຊິຖາມໄປເບິດເລີຍວ່າ ເລື່ອງເຮົາເອົາອັນນີ້ແຫຼະ ເລື່ອງກົງຕອກກົງເຕີໄຟ ມັນເປັນຈັ່ງໃດ ຕ້ອງຖາມລາຍລະອຽດໃຫ້ມັນຄັກແນ່. ຊັ້ນຖ້າມັນບໍ່ລະອຽດ ກໍເພື່ອມີບັນຫາພາຍຫຼັງແລ້ວມັນຊິຫຍຸ້ງຍາກເດ້. ອີກຢ່າງບ້ານສາວບຸນມັນກະຢູ່ໄກແດ່. ແຕ່ວ່າຍັງດີທີ່ເຮົາເຮັດຫຍັງ ເຮົາໄດ້ລົງຄລິບ ໄດ້ໃຫ້ FC ໄດ້ເບິ່ງເປັນຫຼັກຖານພະຍານນຳກັນ ວ່າຈັ່ງໃດເນາະ. ເຮົາເຮັດຫຍັງເຮົາກະ ສ່ຳວ່າເຮົາເປີດໃຫ້ຄົນທົ່ວໂລກໄດ້ຮູ້ໄດ້ເຫັນນຳ ວ່າຄຸຍກັນແບບໃດ. ມື້ນີ້ກໍຢູ່ນີ້ແຫຼະພີ່ນ້ອງເອີຍ ຮ້ອນອົບເອົ້າຄືເກົ່າ. ໂອ້ໂທ້ ຄຶ້ມຟ້າຄຶ້ມຝົນໄດ໋ພີ່ນ້ອງເອີຍ ພຸ້ນນະ. ອັນນີ້ສາວບຸນນັ່ງຢູ່ຮົ່ມ. ເບິ່ງແດ່ ບັນຍາກາດມື້ນີ້ ຄຶ້ມຟ້າຄຶ້ມຝົນ ແຕ່ບໍ່ຮູ້ຕົກໃສ ສຽງຟ້າດັງຄຶບດັງກ້ອງຢູ່ພີ່ນ້ອງເອີຍ. ໂອ້ ສຽງຟ້າດັງ ແຕ່ວ່າສີບົດໆຢູ່ ບໍ່ຮູ້ຕົກທາງໃດ. ເມື່ອຄືນນີ້ຕົກຢູ່ທາງບ້ານກໍໄດ້. ຈາກອັນທາງບ້ານຕູ້ໂຈຍເຂົ້າມາຮອດບ້ານນ້ອງອາເບີຍນີ້ກໍບໍ່ດອກ ທາງມັນ ອັນນີ້ມັນບໍ່ຄືທາງຢາງເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍທາງສາວບຸນກໍໄດ້ມາ ທາງນາຍບ້ານເພິ່ນມາເດ້ ທາງເພິ່ນກໍມາພໍດີເລີຍເນາະ. ດຽວສາວບຸນຊິທັກທາຍເພິ່ນສາກ່ອນ. ໂອ້ ທາງອ້າຍເພິ່ນກໍມາພໍດີ. ສະບາຍດີເດີອ້າຍ. ສະບາຍດີ. ໂດຍ ຊິແມ່ນ ມາແຕ່ເຮືອນມາກໍເລີກລວມ ແມ່ນບໍ່? ໂອ້ ເອົາ ນັ່ງກໍຈະບໍ່ໄດ້ຖືອັນສາດຖືຫຍັງມາເນາະ. ໂອ້ ໄດ້ ອ່ະ ນັ່ງເກີບນີ້ແຫຼະ ນັ່ງເຈບຢູ່ເດ້ ເຮົາເພື່ອຊິຄຸຍແລ້ວ. ບໍ່ມາຫາກໍລວມແລ້ວວ່າຊັ້ນຊະ. ເອີ ກໍເລີກລວມ ລວມຢູ່ໃນບ້ານນີ້ບໍ່? ລວມຢູ່ໂຮງຮຽນນະ. ເອີ ຢູ່ນຳສຶກສາເມືອງມາ. ເອີ ລົງວຽກລົງງານ. ລົງວຽກລົງງານເນາະ. ຂໍອະນຸຍາດເດີ ເດີ. ກັບມາພໍ້ກັນອີກເທື່ອໜຶ່ງພີ່ນ້ອງເອີຍ ມາຖ້າເພິ່ນແຕ່ 11 ໂມງພຸ້ນແຫຼະ. ເປັນຈັ່ງໃດ ເລື່ອງໄດ້ແທກໄດ້ຫຍັງເບິ່ງແລ້ວບໍ່? ເອີ ແທກນຳວ່າຢູ່ໃນ 300 ຊິບໍ່ຢູ່ແລ້ວ ກໍຢູ່ໃນລະດັບນັ້ນແຫຼະ ເບິ່ງນະ. 300 ແມັດນັ້ນແຫຼະ. ແຕ່ວ່າກະ ຖ້າວ່າຕົກລົງເຮັດກະ ພ້ອມມາເຮັດເລີຍບໍ່ ຫຼືວ່າແນວໃດ? ກໍປະມານສອງສາມມື້ແລ້ວ ກໍຊິໄດ້ເຮັດ ເພື່ອຊິຫາໄມ້ອີກ. ເພື່ອຕ້ອງມີເສົາໜ້ອຍເນາະ. ແມ່ນ. ເອົາເສົາໄມ້ໜ້ອຍຫຼາຍກໍຢ້ານມັນຫັກເນາະ. ແມ່ນ. ກະຄືທາງອ້າຍເພິ່ນໄດ້ເວົ້າເນາະ ທີ່ສາວບຸນໄດ້ແຈ້ງໄປໃນຄລິບ ເພິ່ນວ່າເທົ່າໃດອ້າຍ ທີແລກເພິ່ນຫຼຸດ 12 ລ້ານ ເພິ່ນວ່າ ວັນນີ້ກະຕໍ່ເພິ່ນລົງມາ ເພິ່ນກະເລີຍຫຼຸດລົງມາອີກ 10 ລ້ານກັບ 5 ແສນ ເພິ່ນວ່າເນາະ. ແມ່ນ. ໃນລາຄາໂຕນີ້ນະ ເປັນລວມເບິດ ທັງກົງເຕີ ທັງຄ່າສ້າງ ທຸກສິ່ງທຸກຢ່າງເລີຍ. ແມ່ນ. ຖ້າໃຊ້ໄຟຢ່າງດຽວແຫຼະ ແມ່ນຈ່າຍເງິນ ແມ່ນບໍ່ອ້າຍ ໃນລາຄານີ້ເນາະ ແມ່ນລະຫວາ? ຄັນເປັນໄປໄດ້ ຄັນວ່າໄດ້ຈຳນວນໜຶ່ງກະຢາກ ສົມມຸດຄ່ານັ້ນແຫຼະ ຄ່າກົງເຕີເຂົາກະຢາກໄດ້ແດ່ ຄັນມັນໄດ້. ໂອ້ ຢາກຖາມວ່າໃນຈຳນວນເງິນໂຕນີ້ຄືໄດ້ໃຊ້ໄຟເລີຍ ຄືວ່າເຮົາຕົກລົງເອົານີ້ ຊິໄດ້ເອົາກົງເຕີມາໃຫ້ເຮົາເລີຍບໍ່ ຫຼືວ່າຕ້ອງລໍດົນ? ກົງເຕີ ຖ້າວ່າຄັນເຮົາແລ່ນ ເຮົາຊິໃຊ້ເອົາ ມັນຈະເອົາກົງເຕີສຳຮອງພໍໄດ້ໃຊ້ຫັ້ນນະ. ກົງເຕີສຳຮອງ ປະມານວ່າມັນອອກປະມານເດືອນໜຶ່ງ ມັນຈະອອກ ເພື່ອໃຫ້ໄດ້ແລ່ນ. ໂອ້ ມັນອອກມາແລ້ວຈັ່ງໄດ້ມາປ່ຽນ. ແມ່ນ ສອງມາເຮົາຕ້ອງໄດ້ສຳມະໂນອີກໃດ໋. ຫັ້ນ ເຫັນບໍ່ພີ່ນ້ອງ ແມ່ນໃດ໋ ຖ້າວ່າ ສຳມະໂນ ໄປຊິແລ່ນກົງເຕີໃຫ້ມັນອອກຫັ້ນ. ໂອ້ ຊິເອົາສຳມະໂນຜູ້ໃດມາໃຊ້ ສົມມຸດຊິອອກຊື່ຜູ້ໃດ ອອກຊື່ໃນຢູ່ກົງເຕີບິນມັນອອກມານີ້. ແມ່ນໆໆ ເຫັນບໍ່ ສາວບຸນເວົ້າຢູ່ວ່າ ຖ້າວ່າຊິເອົາໄຟນີ້ຕ້ອງມີສຳມະໂນຄົວໄປ ແມ່ນ ລາຍຊື່ຂອງຜູ້ທີ່ ຂອງບຸກຄົນເຈົ້າຂອງໄຟ ແມ່ນ ກົງເຕີໄຟໜ້ອຍເນາະ. ແມ່ນ ຫຼືວ່າເອົາຊື່ລາວກໍຕ້ອງມີສຳມະໂນລາວຫັ້ນແຫຼະ. ແມ່ນ. ຊື່ຖືວ່າຄືທ້າວເບີຍເນາະ. ໂດຍ. ແຕ່ເຮົາຊິໄປກັອບເອົາກໍໄດ້ສຳມະໂນ. ບັດນີ້ທາງນ້ອງເພິ່ນຍັງບໍ່ມີເດ້ ເຮັດແນວໃດອ້າຍບັດນີ້? ຫຼືວ່າມີອ້າຍນ້ອງລາວກໍໄດ້ ສຳມະໂນຜູ້ໃດກໍໄດ້ ແຕ່ເອົາຊື່ຜູ້ນັ້ນນະ. ແຕ່ມັນຊິບໍ່ມີບັນຫາຫຍັງບໍ່ ສົມມຸດໄປເອົາອັນຊື່ພີ່ນ້ອງອີ່ຫຍັງແບບນີ້? ກໍຊິບໍ່ມີບັນຫາຫຍັງດອກ ບາງຄົນກໍເອົາຄົນອື່ນກໍໄດ້ມາໃສ່ ເອົາຊື່ນະ ແຕ່ວ່າ ເອົາ ເຮົາຢ້ານວ່າແບບໄວ້ໃນອະນາຄົດຂ້າງໜ້າມີບັນຫາ ໂອ້ ຂອງຂ້ອຍເດ້ ຂ້ອຍມາແກ້ເອົາຊີ້ ມັນຊິບໍ່ມີຜົນຕາມມາບໍ່ຊະ? ອັນນັ້ນເຮົາຕ້ອງໄດ້ລົມກັບເຈົ້າຂອງສຳມະໂນຫັ້ນແຫຼະ. ໂອ້. ເປັນອັນນັ້ນ ຄັນບໍ່ມີສຳມະໂນເຮົາກໍຢ້ານເຂົາບໍ່ມີກົງເຕີນະ ມັນຍາກ. ບັດນີ້ເນາະ ຄືວ່ານ້ອງເພິ່ນນີ້ບໍ່ມີສຳມະໂນ ຄັນຄືແລ່ນສຳມະໂນນີ້ມັນໄລ່ງ່າຍຢູ່ບໍ່? ສົມມຸດວ່າເຂົາແລ່ນສຳມະໂນຢູ່ໃນບ້ານນີ້ ບັດນີ້ ກໍລະດັບສອງສາມທິດ ບາງເທື່ອກໍທິດໜຶ່ງ ຄັນໄວຄັນຊ້າລະດັບສອງທິດ ຕ້ອງເອົານາຍບ້ານເຂົາໄດ້ເປັນຜູ້ຢັ້ງຢືນນັ້ນແຫຼະ ມັນຊິໄດ້ກໍໄດ້. ເພາະວ່າເນາະ ກົງເຕີໄຟນີ້ ຄັນເຮົາຊິໄປແຈ້ງເອົາໜ້ອຍເນາະ ມັນຕ້ອງມີສຳມະໂນໄປຢືນຢັນ. ແມ່ນ. ເຮົາຈັ່ງຊິໄດ້ລົງລາຍຊື່. ແມ່ນ. ເພິ່ນຈັ່ງຊິໄດ້ອັນອອກມາໃຫ້ເຮົາ. ອອກຊື່ລາວເອງ. ແຕ່ຄືໂຕຊິວ່າຊິເອົານີ້ ອ້າຍນະຊິເອົາໂຕສຳລອງມາໃຫ້ກ່ອນ. ພໍໄດ້ລາວແກ້ໄຂກ່ອນຫັ້ນນະ ຄັນທີ່ເຈົ້າວ່າຢາກຟ້າວ ຢາກໄດ້ໃຊ້ ຢາກໄດ້ໄຟ. ແມ່ນໆ ກໍຢາກໃຫ້ນ້ອງໄດ້ໃຊ້ ເພິ່ນວ່າ. ຄືກົງເຕີສຳລອງນີ້ ມັນເປັນຂອງໃຜ? ເປັນຂອງສ່ວນລວມໃນໝູ່ບ້ານນີ້ບໍ່? ບໍ່ ເຮົາກໍຊິຂໍນຳທາງເມືອງ ແຕ່ເຮົາມີຢູ່ແລ້ວ ແຕ່ເຮົາຊິຂໍນຳເຂົາຕື່ມອີກ ທາງຫົວໜ້າໄຟຟ້າສູນເມືອງຫັ້ນ. ໂອ້ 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 ນະ ແຕ່ວ່າເປັນອັນກົງເຕີອັນນີ້ນະ ມັນເປັນຂອງສ່ວນລວມເນາະ. ແມ່ນ ຂອງສ່ວນລວມ. ແບບເອົາມາໃຊ້ກ່ອນ ຖ້າວ່າໄດ້ໂຕນັ້ນອອກມາແລ້ວກໍ ແມ່ນ ຈັ່ງຊິເອົາມາປ່ຽນ ເພິ່ນວ່າ. ແມ່ນ. ເຮົາຕ້ອງ ສົມມຸດຕ້ອງມີສຳມະໂນໄປແລ່ນໄວ້ກ່ອນ. ຕ້ອງເອົາໂຕນີ້ມາໃຊ້ ແບບວ່າເຮົາຢາກຟ້າວຢາກໄດ້ໄຟ. ໂດຍ ໂດຍ ກໍຢາກໃຊ້ ເຮົາຕ້ອງໄດ້ແຈ້ງເພິ່ນນັ້ນແຫຼະ ສົມມຸດ ໂດຍ ຄັນເຮົາແບບໃຊ້ນັ້ນ ຢ້ານມັນກໍຜິດນັ້ນແຫຼະ ສົມມຸດເອົາສຳຮອງມາໃຊ້ນະ. ແຕ່ເຮົາກໍຕ້ອງຂໍອະນຸຍາດຈາກເມືອງກ່ອນເນາະ. ເມືອງ ເພິ່ນ ເຮົາລໍຖ້າກົງເຕີມັນອອກມາ ບາງເທື່ອຟ້າວເຂົາຈະໄດ້ ເຂົາຈະແລ່ນໄວ. ໂດຍ ໂດຍ ໂດຍ. ກໍດຽວນີ້ກໍບາງເທື່ອກໍຊິມີຢູ່ດອກສຳຮອງຢູ່ໃນເມືອງນະ ໂຕ ໂດຍ ສະຕັອກໄວ້ ບາງເທື່ອໂຕຂອງແທ້. ໂອ້. ມັນຕ້ອງໄດ້ໄປຍື່ນຫັ້ນແຫຼະ. ເອົາສຳມະໂນນະໄປແລ່ນ. ໂດຍ ໂດຍ ໂດຍ. ນັ້ນນະ. ຕ້ອງເອົາແນວນີ້ແຫຼະເນາະ. ແມ່ນ. ຕ້ອງມີສຳມະໂນໂຕເລກ. ແມ່ນ. ຈັ່ງໄດ້. ໄດ້. ບັດນີ້ເນາະ ຄືວ່າຄັນສົມມຸດວ່າເອົາໄຟມາເຂົ້ານີ້ ດຽວບັກຫຼ້າຊິມາ ພໍ່ບ້ານເພິ່ນມາພີ້ລູກ. ອັນຄືເອົາໄຟມາເຂົ້ານີ້ ບັດຫຼັງຈາກ ຄືຈົບນຳນີ້ເລີຍບໍ່ ຫຼືວ່າບັດເຮືອນແລ້ວແຫຼະ ມາເອົາເຂົ້າໃຫ້ນຳໄດ້ບໍ່ແບບນີ້ ຫຼືວ່າລວມກັນເລີຍບໍ່ກັບໂຕເຂົ້າເຮືອນ ຫຼືວ່າບັດເອົາເຂົ້າເຮືອນແລ້ວໃຫ້ຈ້າງຕ່າງຫາກບໍ່? ເຮົາຈັກຖາມແບບນີ້. ໂອ້ ໂຕນີ້ກໍບໍ່ໄດ້ເດີ ໂຕນີ້. ເອົາລະ ຍ່າງໄປຜູ້ສະບາຍດີທັງພໍ່ບ້ານເພິ່ນແດ່ລູກເອີຍ. ເອົາ ທຳມະດາຄັນມັນແລ່ນຫຼາຍຕ້ອງໄດ້ເພີ່ມອີກຫັ້ນນະ. ນັ່ງລົງ ສະບາຍດີທັງພໍ່ບ້ານເພິ່ນ. ສະບາຍດີ. ເຄີຍຮູ້ຈັກເພິ່ນແລ້ວບໍ່? ຮູ້ຈັກຢູ່ບໍ່? ຫານ ເອົານັ່ງລົງ. ຄັນສະເພາະແຕ່ແລະໂຕນີ້ກັນເດີ. ໂອ້. ຄັນມັນຍາກເຮົາຕ້ອງໄດ້ເພີ່ມອີກເລັກນ້ອຍ ຕ້ອງໄດ້ຂໍນຳຫັ້ນແຫຼະ. ບັດຫຼັງຈາກເອົາໄຟເຂົ້າເນາະ. ອັນນີ້ເຮົາກໍຖາມລອງເບິ່ງດອກ. ບັດນີ້ນະ ເຮົາຕົກລົງເອົາໃນລາຄາທີ່ເຈົ້າເວົ້າແຫຼະ ເຈົ້າພ້ອມມື້ໃດ ແລະ ເຮົາກໍຢາກໃຫ້ເຈົ້າເຮັດໃຫ້ໄວໆເລີຍນະ ເພາະວ່າຖືເງິນໄວ້ດົນຫຼາຍແລ້ວ ຢ້ານມັນເບິດເດ້ ມັນຊື້ເດ້ ປະມານ 3-4 ມື້ນັ້ນລະ ວ່າມື້ອື່ນຂ້ອຍກໍຍັງຊິໄດ້ໄປລົງປະຊຸມຢູ່ເມືອງອີກນະ. ໂອ້ ແລະຊິຫາເສົາເນາະ. ແມ່ນ ຂ້ອຍຍັງຊິຈ້າງເຂົາຫັ້ນແຫຼະ ໄປຫາເສົາຫັ້ນນະ ຊິຈ້າງ ຫາເສົາ. ແມ່ນ. ຫາເສົາຈັກຕົ້ນເຈົ້າເວົ້າ? ປະມານສີ່ຫ້າຕົ້ນແຫຼະ ກໍຍັງບໍ່ໄດ້ ເອົາໃສ່ທີ່ແດ່ເນາະ. ໃຫ້ເຈົ້າແທກເບິ່ງ ແລ້ວກະ ຖ້າວ່າຊັ້ນກໍເຮົາຊິເອົາໃນລາຄາທີ່ເຈົ້າເວົ້ານີ້ ເພາະວ່າເຮົາຊິມອບໃຫ້ເຈົ້າເບິດທຸກສິ່ງທຸກຢ່າງນຳເຈົ້າ ເຮົາຖ້າຈ່າຍແຕ່ເງິນ. ເພາະວ່າເຮົາກໍບໍ່ຮູ້ຈັກຄົນແຖວນີ້ແຫຼະ ຊິໃຫ້ເຮົາໄປຫາໄມ້ຫາຕອກ ຫາຊື້ນັ້ນຊື້ນີ້ ຄັນເລື່ອງຊື້ເຮົາຊື້ໄດ້ ເປັນສາຍຟືນສາຍໄຟ ແຕ່ເປັນໄມ້ເປັນຫຍັງນີ້ເຮົາກໍບໍ່ຈັກຄວາມຫາຫັ້ນນະ ກໍມີແຕ່ມອບໃຫ້ທາງເຈົ້າເລີຍເນາະ. ກະຫາໃຫ້ເຂົາຫາໃຫ້ ກໍເລັ່ງໆມືເຮັດ ມັນກໍບໍ່ດົນດອກ. ແຕ່ບັດເມື່ອຈັກໜ້ອຍຂ້ອຍຍັງຊິຊອກຫາຜູ້ຕັດໄມ້ຫັ້ນແຫຼະ. ນີ້ກໍຢາກເອົາໄມ້ແກ່ນພຸ້ນແຫຼະ ມັນນີ້ນະ. ແມ່ນ ມັນຈັ່ງທົນແດ່ເນາະ. ມັນຈັ່ງທົນ. ເພິ່ນໄດ້ຈ້າງເຂົາອີກ. ເຂົາກໍເອົາຕົ້ນໜຶ່ງເທົ່າໃດ ເຂົາຫາມາໃຫ້? ຈັ່ງວ່າຍັງບໍ່ທັນໄດ້ເວົ້າລະອຽດນະ ຈັກເຂົາຊິໃຫ້ປານໃດ. ແຖວນີ້ມັນອັນໄມ້ຫຼາຍ ນັ້ນຄືທາງບ້ານເຮົານີ້ແລ້ວແຫຼະ. ຕົກລົງເອົາເດີ ໃນລາຄາ 10 ລ້ານກັບ 5 ແສນ ລວມເບິດ ໃຫ້ເພິ່ນເຮັດໃຫ້ເບິດ ທັງຄ່າຊຸງຄ່າຊ່າງ ທັງຄ່າສາຍໄຟ ທັງຫຼັກ ແມ່ນໃຫ້ເພິ່ນເຮັດໃຫ້ເບິດເລີຍ. ເຮົາກໍໄດ້ຄຸຍກັບທາງຜູ້ໃຫຍ່ເພິ່ນແລ້ວວ່າ ຄັນໃນລາຄານີ້ແຫຼະເພິ່ນເອົາ ຄັນ 15 ລ້ານນີ້ແມ່ນບໍ່ເອົາ ລະວ່າມັນແພງໂພດ. ເຮົາກໍໄດ້ຄຸຍກັບເພິ່ນແລ້ວ ເພາະວ່າທີ່ວ່າເຮົາ ຄືວ່າເອົາໄຟນີ້ເນາະອ້າຍ ເຜື່ອວ່າໃນອະນາຄົດຫັ້ນນະ ຂອງນ້ອງມັນເປັນຫຍັງແຫຼະ ທາງຊຸມເຮົາກໍຢາກມອບໃຫ້ ຄືຊຸມເຈົ້ານີ້ຢູ່ໃນບ້ານ ກໍໃຫ້ເບິ່ງໃຫ້ແຍງເອົາ ບອກສອນມັນໄປນຳແຫຼະ ມັນບໍ່ໄດ້ຈັກວິສັງຫັ້ນນະ ເລື່ອງຟືນເລື່ອງໄຟ ເພາະວ່າມັນມີບັນຫາຫຍັງກະທາງບ້ານນີ້ເນາະ ກະເບິ່ງນຳຫັ້ນນະ. ຄືເບີຍຄືກັນ ບໍ່ຈັກຫຍັງໄດ້ໃຫ້ໄປໂລດເຮືອນຜູ້ບ້ານເດີ ຂ້ອຍມານຳຫຼັງ ຂ້ອຍຍັງຮູ້ວ່າເຮືອນເພິ່ນຢູ່ໃສ. ຂ້ອຍບໍ່ຮູ້ ບໍ່ຮູ້ ຈື່ເດີເພິ່ນ ບັດນີ້ຜູ້ບ້ານເດີ ພໍ່ຢູ່ໃສເດ້ ສະບາຍດີໂລດ ເຈົ້າບໍ່ໄດ້ຊິໄດ້ມາເປັນລູກບ້ານເພິ່ນໄດ້ ຄືບ່າວລາວກໍມານຳ ຊິໃຫ້ເພິ່ນນີ້ແຫຼະມາເອົາເຂົ້າ ປະມານມື້ອື່ນເຈົ້າກໍສັ່ງໃຫ້ເຂົາຫາເສົາໃຫ້ໂລດ. ເອີ ມື້ອື່ນໃຫ້ເຂົາຫາ ແຕ່ວ່າມື້ອື່ນ ຄັນວ່າເຈົ້າໄດ້ແລ້ວເຈົ້າກໍໂທຫາເຮົາໂລດ ແລ້ວເຮົາຊິມາແຫຼະ. ຄືອັນສົມມຸດຄັນວ່າຊິເຮັດນີ້ ເຈົ້ານະຢາກເອົາເງິນກ່ອນເທົ່າໃດນະ ເຈົ້າເວົ້າ? ປະມານ ຄັນວ່າຂ້ອຍແລ່ນນະ ກໍຈະເອົາປະມານຫ້ານີ້ແຫຼະ. ປະມານ 5 ລ້ານ. ເພາະວ່າຊິເອົາກົງເຕີມາ ສາຍໄຟກໍຊິເອົາເງິນຂ້ອຍເອງມາຊື້. ໂອ້ ເຈົ້າຢາກໄດ້ອັນ 5 ລ້ານກ່ອນແຫຼະ ເຈົ້າ ຫຼັງຈາກເອົາໄຟເຂົ້າມາແລ້ວແຫຼະ ແມ່ນໃຫ້ເຮົາຈ່າຍບັດນີ້. ແມ່ນ ໄດ້ໃຕ້ ໄດ້ໃຊ້ໄຟສຳຮອງ ໄດ້ໃຕ້ແລ້ວເອົາ 5 ລ້ານກ່ອນ. ແລ້ວກົງເຕີຕົວນັ້ນມາກໍໃສ່ເບິດເລີຍ. ອັນທີ່ໂຕ 5 ລ້ານນີ້ຊິໄປເອົາກົງເຕີ ກັບຊື້ອຸປະກອນຫັ້ນນີ້ແຫຼະເນາະ. ໂຕໃດບໍ່ພໍແລ້ວເຈົ້າຊິເອົາເງິນເຈົ້າກ່ອນ. ແມ່ນ ຊື້ສາຍໄຟຫັ້ນແຫຼະ ວ່າສາຍໄຟດຽວນີ້ຄືວ່າແຫຼະ ລາຄາມັນກໍຢາກສູງເຕີບຫັ້ນແຫຼະ. ອັນເຮົາເອົາສາຍດຳ ຢູ່ພຸ້ນມັນກໍໄກເນາະ ພີ້ມັນຕ້ອງສາຍດຳໜ້ອຍເນາະ. ສາຍດຳ ຄັນມັນເປັນສາຍຂາວ ເອົາມັນເຖາະມັນນ້ອຍ ຢ້ານວ່າໄຟມັນຊິບໍ່ພໍ. ແມ່ນ ໄລຍະມັນໄກ ມັນໄລຍະໄກ ມັນອີກຢ່າງມັນກໍ ແລ່ນເພິ່ນຢາກໃຫ້ມັນໄດ້ມາດຕະຖານເລີຍນະ. ໂດຍ ແນວໃດມັນຊິຄັກຫັ້ນແຫຼະ. ມັນເຖິງເອົາໃສ່ນ້ຳ ໄຟມັນບໍ່ພໍ. ແມ່ນ ສາຍໄຟມັນນ້ອຍແລ້ວມັນບໍ່ເຖິງ ບາດນີ້ແຮງມັນບໍ່ເຖິງ ໄຟ ຕ້ອງໄດ້ເອົາສາຍດຳ. ໄຟມັນແຮງຢູ່ບໍ່ແຖວບ້ານນີ້? ໃຊ້ໄດ້ຢູ່ ໄດ້ດຳມັນກໍໄດ້. ຢ້ານວ່າອັນໝໍ້ແບ່ງມັນອັນ ຜູ້ໃດດຶງອອກໄກ ຢ້ານຄືທາງໄກບ້ານ ສຽບຕູ້ເຢັນກໍບໍ່ເຢັນ. ບໍ່ ຄັນຂ້າງເບື້ອງນີ້ກໍບໍ່ຈັກໄດ້ປານໃດແຫຼະ. ຂ້າງເສັ້ນ ແມ່ນບໍ່? ແຕ່ໂຕນີ້ນະແຮງແມ່ນບໍ່? ມັນຊິແຮງ ໄຟມັນບໍ່ຫຼາຍ ທາງນີ້ເພິ່ນມີໂຮງສີນີ້. ໂອ້ ບໍ່ແຮງປານໃດ ໄຄແນ່ຊະ. ໄຟ 100 ປາຍເນາະ ທາງນີ້ເນາະ. ໂອ້ 100 ປາຍ ໄຟທາງນີ້ມັນ ຄືບ້ານຂ້ອຍຫັ້ນ ອອກນອກລະສຽບຕູ້ເຢັນບໍ່ໄດ້. ແມ່ນ ຄົນຢູ່ໄກບ້ານນະ. ດຽວນີ້ກໍໃສ່ໂຮງສີຍັງບໍ່ໄດ້ ໂຮງສີທຳມະດານີ້ ໄຟຍັງຕົກ. ເພາະບ້ານເຮົາໂຮງສີນີ້ ຄັນວ່າໂຮງສີໃຫຍ່ຕ້ອງເອົາໝໍ້ແບ່ງນ້ອຍຕ່າງຫາກໄດ໋ເນາະ ມັນຈັ່ງຊິ ເຂົາເພິ່ນເອົາຢູ່ບ່ອນດຽວໝົດຫັ້ນນະ. ອໍ ບໍ່ ທຳມະດາເອົາໝໍ້ກໍລາວຕ່າງຫາກແລ້ວມັນ ຢູ່ບ້ານເຮົາເພິ່ນຊິມີຂອງເພິ່ນຕ່າງຫາກບໍ່ ຄືແບບນີ້ຢູ່ບ້ານເຮົາກະ ໂອ້ ມີແຕ່ບ່ອນດຽວແລ້ວ ໝໍ້ແບ່ງລາວເອງ ມີແຕ່ ມັນຕ້ອງມີໝໍ້ນ້ອຍເນາະ. ໝໍ້ລາວເອງ ນອກນັ້ນກະ ອັນ ໝໍ້ ບ້ານລວມ ບ້ານນີ້ມີຈັກຫຼັງຄາອ້າຍ? ຂໍອະນຸຍາດຖາມ 200 ປາຍ. ໂອ້ 200 ປາຍຫຼັງຄາ. 200 ປາຍ 220 ປາຍ. ກໍບໍ່ໄດ້ລວມເບິດເດ້ ຄັນລວມເບິດລະດັບ 400 ພຸ້ນແຫຼະ. ໂອ້ ແບບວ່າໂຕອອກໃໝ່ອອກເກົ່າເນາະ. ສົ່ງມາ ບາງເທື່ອບາງບ້ານກໍທາງນາທອງກໍມີ ທາງບ້ານເພິ່ນນີ້ ຄືແບບນີ້ແຫຼະເນາະ. ເພິ່ນກໍຂຶ້ນກັບບ້ານເພິ່ນເອງ. ອໍ ທາງຕາຫວາຍກໍຂຶ້ນກັບຕາຫວາຍ ອັນນີ້ບ້ານເຮົາເປັນບ້ານເອກະລາດນະ ບໍ່ໄດ້ຂຶ້ນກັບບ້ານໃຜ. ຄັນບໍ່ລວມເບິດໃສ່ຈຸດສຸມແຮ່ງຫຼາຍຫັ້ນແຫຼະຄົນ. ກວມ ແຕ່ເຮົາບໍ່ໄດ້ກວມເບິດ. ຂອບເຂດນະ ກອບກຳເອົາແຕ່ປະມານ 200 ປາຍນີ້ 200 ປາຍ. ວ່າຕໍ່ໜ້າມັນຊິເຂົ້າລວມເບິດຢູ່ບ່ອນດຽວເບິດຫັ້ນແຫຼະ. ແມ່ນ ແຕ່ຂ້ອຍກໍແມ່ນຢູ່ເປັນນາຍບ້ານ ແຕ່ກໍຍັງບໍ່ທັນໄດ້ສຸດ ໄດ້ປຶກສານຳເຖົ້ານຳແກ່. ຄັນວ່າເຂົາ ໂອ້ ຈະຂຶ້ນກັບບ້ານ ຕ້ອງມີການຈັດຕັ້ງເຂົາແຫຼະ ເປັນຜູ້ມາມອບ ຫຼື ອ້າຍນ້ອງເຂົາຫັ້ນ. ໂອ້ ຕ້ອງມາຝາກ ມາ ຕ້ອງມອບຄັກແນ່ ບໍ່ວ່າຢູ່ໃສນ້ອຍເນາະ. ທາງນີ້ຮັບເອົາບໍ່ ຫຼືບໍ່ຮັບ. ແຕ່ນັ້ນ ຄັນບໍ່ຮັບ ມັນໄປຕາມຂັ້ນຕອນມັນຫັ້ນແຫຼະ. ໂດຍ ໂດຍ ມັນຊິເອົາແຕ່ນາຍບ້ານຜູ້ດຽວຮັບ ກໍຢ້ານໝູ່ປະຕິຫັ້ນນະ. ແມ່ນຫັ້ນແຫຼະ ເລື່ອງຄົນນະ ຢູ່ໃສກໍໄດ້ເບິດ ບໍ່ວ່າດອກຊິບໍ່ຮັບ ຕ້ອງມີການຈັດຕັ້ງແຫຼະ ມາຝາກ ໂດຍ ມາມອບຫັ້ນແຫຼະ. ອໍ ຄັກແນ່ລາຍລະອຽດຫັ້ນແຫຼະ. ບາງເທື່ອເຮົາເພື່ອຊິຕິດແນະນຳເຂົາ ການໄປການມາ ຮີດຄອງປະເພນີ ບາງເທື່ອບາງບ້ານມັນກໍຕ່າງກັນ. ໂດຍ ແມ່ນ ນັ້ນນະ ທີ່ບ່ອນໄປບ່ອນມາ. ຄືນ້ອງເພິ່ນນີ້ມັນເປັນຄົນອະນາຖາກໍແມ່ນເນາະ ແບບວ່າເປັນເດັກອະນາຖານະ ບໍ່ມີພໍ່ມີແມ່ ເປັນກຳພ້າກຳພ້ອຍກໍວ່າແມ່ນນະ ອາໄສນຳບ້ານນຳເມືອງນີ້ແຫຼະ ເບິ່ງແຍງມັນໄປບໍ່ຖືກບໍ່ຕ້ອງ. ມີພໍ່ມີແມ່ ຕ້ອງມີການຈັດຕັ້ງ ສົມມຸດບ້ານເຂົາຫັ້ນ ແມ່ນ ຢູ່ບໍ່ຢູ່ເຮົາໄປຮັບເອົາ ມັນແຕ່ການຈັດຕັ້ງເຂົາບັດ ມັນ ບັດເປັນຫຍັງມາ ເຂົາມາຕິເຮົາເລີຍເນາະ. ແມ່ນ ຕ້ອງໄປຕາມ ເຂົ້າໃຈຢູ່ ວ່າເຮົາໄປເຮັດຢູ່ໃສກໍ ຄັນວ່າເອົາເດັກນ້ອຍມາຊີ້ກໍ ພໍ່ເຖົ້າ ຫຼືວ່າຍາຕິພີ່ນ້ອງຝ່າຍເຂົາຕ້ອງມາເຊັນມອບໃຫ້ຄັກແນ່. ເພິ່ນຈັ່ງຊິຮັບເອົາ. ແມ່ນ ລາງບ່ອນເພິ່ນກໍຮອດບໍ່ຮັບເອົາຊ້ຳ ເພິ່ນຕິດຕາມເບິ່ງກ່ອນວ່າເຮົາຢູ່ນຳເພິ່ນໄດ້ບໍ່ ອີກໄດ໋ວ່າເຂົາຊິຢູ່ນຳເຮົາໄດ້ບໍ່ຫັ້ນນະ. ສົ່ງມາເຮົາກໍຕ້ອງໄດ້ຖາມລາວລະອຽດ ວ່າລາວຊິເຂົ້ານາຍບ້ານບ່ອນເກົ່າບໍ່ ຫຼືຊິເຂົ້າທາງລຳຖ້ວຍຫັ້ນນະ. ຕ້ອງລາວສະໝັກລາວເອງຫັ້ນແຫຼະ ຈິດໃຈລາວນະ. ຮະ ສຽງຫຍັງບາດນີ້? ສຽງຟ້າດັງ. ພີ່ນ້ອງເອີຍ ຕາມນັ້ນແຫຼະເນາະ. ເລື່ອງຟືນເລື່ອງໄຟກໍຕົກລົງເອົາ. ເພິ່ນວ່າຢາກໄດ້ 5 ລ້ານກ່ອນ ວ່າທາງ ດຽວຊິຖາມທາງຜູ້ໃຫຍ່ເພິ່ນກ່ອນ ເພາະວ່າຄັນວ່າບໍ່ໃຫ້ເພິ່ນ ເພິ່ນພັດບໍ່ມີເງິນໄປຊື້ກົງເຕີ. ແມ່ນ ເນາະ ເຮົາກໍເຂົ້າໃຈຢູ່. ມາຢາກເລັ່ງກັບສຳມະໂນຫັ້ນແຫຼະ. ໂດຍ ຊິອອກຊື່ຜູ້ໃດນະ ຫຼືວ່າເອົາໄອ້ນ້ອງເຂົາມີບໍ່ ສຳມະໂນກໍໄດ້ ຢືມ ປິດ ກັອບເອົາກໍໄດ້. ປິດ ຕ້ອງມີສຳມະໂນຢູ່ແລ້ວ. ແມ່ນ ຄັນບໍ່ມີກໍບໍ່ໄດ້. ແມ່ນ ເຮົາກັອບເອົາກໍໄດ້. ແມ່ນ ຕົວຂອງແທ້ບໍ່ເອົາໄປ ຢ້ານມັນເສຍ ເສຍແລ້ວໄດ້ເສຍເງິນ. ແມ່ນໆ ເພິ່ນຖ່າຍຮູບເອົາ ຊຸມື້ເພິ່ນເອົາໄປກັອບ ແລ້ວເພິ່ນກໍມາສົ່ງເນາະ. ແມ່ນ ກັອບເອົາຢູ່ນີ້ກໍໄດ້ ຢູ່ໃນຮ້ານນັ້ນນະ. ຫາຢູ່ໃສບຸ ມີບໍ່ງານທຳນີ້ ຫາໃຫ້ລາວທຳແດ່ນີ້. ນຳບ້ານນີ້ມີບໍ່ ແບບວຽກງານແບບເຂົາເຮັດ? ກໍມີກໍຊິບໍ່ຫຼາຍແລ້ວ ວຽກກໍພໍໄດ້ປອກແປກປອກປອກນັ້ນແຫຼະ. ມັນເປັນວຽກຫຍັງຢູ່ໃນບ້ານເຂົາເຮັດ? ສົມມຸດວ່າເຮັດ ສົມມຸດວ່າກໍ່ສ້າງຫັ້ນແຫຼະ. ແຕ່ເຂົາກໍເຮັດກໍ່ສ້າງ ເຂົາກໍມີຈຳກັດ ສາມາດຈຳກັດ ແລ້ວກໍເອົາຄົນບໍ່ຫຼາຍ. ເປັນຕົ້ນຄືເຂົາເຮັດຂົວຈົມນີ້ລະ ກໍມີແດ່ ວັນໜຶ່ງແສນປາຍ ແສນເຈັດ ແສນແປດ ຫຼື 2 ແສນ. ນະ ມັນເຖິງຄົນບໍ່ຫຼາຍແຫຼະ ເຂົາກໍ ບາງມື້ເຂົາກໍເອົາ. ໂດຍ ນະ ບາງມື້ ອີງຕາມວຽກນະ. ຄັນມັນວຽກມັນຫຼາຍແລ້ວກໍເອົາຫຼາຍ ຄັນວຽກມັນນ້ອຍແລ້ວກໍເອົາບໍ່ຫຼາຍຫັ້ນນະ. ນັ້ນວຽກມັນຍາກ. ອັນຄືວ່າຈັ່ງໃດກໍມີຫຍັງກໍແລ່ນໄປເຮືອນເພິ່ນເດີ ເປີເດີ ຖາມໃສ່ເຮືອນພໍ່ບ້ານວ່າຊີ້ເດີ ມີຫຍັງຫັ້ນແຫຼະ. ຖາມໃຜກໍບໍ່ຮູ້ ຖາມໃຜກໍບໍ່ຮູ້ ໃຜບໍ່ຮູ້. ບ່າວອັນມາກີ້ນີ້ ລາວແນະນຳໃຫ້ແມ່ໄປເຮືອນພໍ່ບ້ານນີ້. ໃນບ້ານລຳຖ້ວຍເຂົາກໍຮູ້ເບິດແລ້ວ ໃຜຊິບໍ່ຮູ້. ພໍ່ບ້ານໄດ້ຮູ້ ພໍ່ບ້ານສີພັນດອນຊື່ລາວ. ແມ່ມາແມ່ຍັງຮູ້ໂລດ. ມີຫຍັງແຫຼະ ຫາເພິ່ນໂລດ ແຕ່ຈຸດສຸມໃຜຊິບໍ່ຮູ້ ເນາະ ເພິ່ນເປັນນາຍບ້ານ. ຂະໜາດບ້ານເຈົ້າເຂົາຍັງຮູ້ເບິດ. ຮູ້ຢູ່ດອກ ຮູ້ຫັ້ນແຫຼະເນາະ. ໃສ່ຜູກແຂນແຕ່ກີ້ຈົນຂັບອັນນີ້ອອກຄົນລະປານໄດ້. ແຖວນີ້ກໍຮູ້ເບິດດອກ ຂອບເຂດເຮົາ ບໍ່ວ່າແຕ່ບ້ານເຮົາ ບ້ານນອກແມ່ນນາທອງ ນາທອງ ອັນປົງອາລ່າງ ນານອກນາແລ່ນ ຮູ້ເບິດ. ຮູ້ແລ້ວເລື່ອງພໍ່ບ້ານນີ້ ເວລາເພິ່ນຊິເຮັດຫຍັງ ບ້ານໃດເມືອງໃດເພິ່ນຊຸມກັນເນາະ. ວ່າ ກ່ອນນັ້ນເຮົາໄປເບິດແຕ່ລະບ້ານ ຮູ້ຈັກ ລຶ້ງກັນເບິດ. ເຈົ້າເຄີຍໄປບໍ່ບ້ານເຮົາ ບ້ານໂຄກ? ໂຄກໃດ? ໂຄກໃຫຍ່. ປ້າ ຝົນຕົກແຮງ ໂກກແຖວອັນຊິໂນຫັ້ນບໍ່? ແມ່ນ ເຄີຍໄປຢູ່ບໍ່? ໄປຫັ້ນແຫຼະ. ໂອ້ ຫາເພິ່ນກໍເຄີຍໄປ ບ້ານໂຄກອັນ ໄປແທງສີບຸນເຮືອງບໍ່? ແມ່ນບໍ່? ແມ່ນ ເລີຍສີບຸນເຮືອງໄປໜ້ອຍ ນັ້ນເຂົ້າໄປໃນຢູ່ເດ້. ຄືໄປແລ້ວ ທາງແວ່ບ້ານພີນເໜືອຫັ້ນເດ້. ເອີ ບ້ານພີນນັ້ນແຫຼະ. ເຄີຍໄປບ້ານໂຄກເນາະ. ໄປແລ້ວ ໄປເອົາໄມ້ຢູ່ຫັ້ນ. ເບິ່ງແດ່ ເຈົ້າວ່າໃກ້ຫຼືໄກຫາ ຖາມຜູ້ບ້ານເດີ ຈາກພີ້ໄປບ້ານ. ປີກາຍນີ້ລາວກໍໄປ ກໍເອົາ ຈັກເຮືອນໄປ ກໍບໍ່ເລີ່ມມີໂຮງສີດອກຫຍັງນະ. ໂອ້ ຫັ້ນໂຮງສີໃຫຍ່ປະຈຳບ້ານແລ້ວຢູ່ຫັ້ນ. ເອີ ກໍເອົາໄມ້ຢູ່ໃນເຮືອນລາວຫັ້ນແຫຼະ. ເອີ ເພິ່ນກໍຮູ້ເອີຍ ພີ່ນ້ອງເອີຍ. ຈັ່ງໃດກໍຕົກລົງເນາະ ຕົກລົງເອົາ ພີ່ນ້ອງເອີຍ. ດຽວມື້ໜ້າຄັນມາແລ້ວ ເຮົາກໍຈັ່ງຊິໄດ້ອັນເອົາເງິນມາມອບໃຫ້ທາງເພິ່ນ. ຄັນເພິ່ນຊິໄປຊື້ແລ້ວ ຄັນວ່າໃຫ້ແລ້ວກະເລັ່ງມືໃຫ້ມັນກະໄວແດ່ເນາະອ້າຍເນາະ. ແມ່ນ ເພາະວ່າຜູ້ໃຫຍ່ເພິ່ນກໍຢາກໃຫ້ໄດ້ໃຊ້ຫັ້ນນະ. ແມ່ນໆໆ. ເອີ ເພິ່ນຢາກໄດ້ໃຊ້ ດຽວມື້ແລງເຮົາກະ ປ້າດໂທ້ ປິດແລ້ວບໍ່ໂທລະສັບ? ເຮົາບໍ່ໄດ້ມີໂທລະສັບ ໂທລະສັບເຮົາດັບ. ອາດຈະ ພີ່ນ້ອງເອີຍ ຈັ່ງໃດກໍມື້ນີ້ມັນຝົນມາຟ້າດັງແລ້ວເນາະ. ດຽວເຮົາຊິຂໍໂຕກ່ອນໄດ໋ ວ່າຊິເວົ້າຫຼາຍຢູ່ ທ່ຽວຊິຖາມເພິ່ນຫຼາຍຢູ່ ໝ່ອງໃດລືມຖາມ ຫຼືວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ບາງເທື່ອມັນກໍເວົ້າລົງໜ້າລົງຫຼັງແດ່ພີ່ນ້ອງເອີຍ. ມັນຈັ່ງໃດແຫຼະ ເຮົາກໍໄດ້ ຄືເພິ່ນເວົ້າອອກໄປຫັ້ນແຫຼະເນາະ. 10 ລ້ານກັບ 5 ແສນເດີພີ່ນ້ອງເດີ. ບໍ່ແມ່ນ 15 ລ້ານເດີ ບາດນີ້ 10 ລ້ານກັບ 5 ແສນກີບ. ເຮົາກະມອບໃຫ້ເພິ່ນເບິດເລີຍ ໃຫ້ເພິ່ນເປັນຄົນເຮັດຄົນຫາ ເພາະວ່າເຮົາບໍ່ຮູ້ເສັ້ນທາງທາງນີ້. ຊິມອບໃຫ້ທາງນາຍບ້ານເພິ່ນຈັດການເອງ ເນາະ ເນາະ. ເຈົ້າ. ຈັ່ງໃດກະຊິຂໍໂຕຫ່າງກັນໄດ໋ພີ່ນ້ອງ ຈາກກັນກ່ອນ ເພາະວ່າມັນຟ້າດັງມາ ອ້າຍລາວກະຊິຢາກເມືອເນາະ. ຂອບໃຈຫຼາຍໆເດີ. ເອົາ ສະບາຍດີ. ໂດຍ ພີ່ນ້ອງເອີຍ ດຽວຈັ່ງໃດເຮົາກໍຈັ່ງຄ່ອຍວ່າກັນໃໝ່ມື້ໜ້າກ່ອນ ຟ້າມັນດັງເນາະ. ໄປໆ ພີ່ນ້ອງເອີຍ ຈັ່ງໃດສຳລັບຄລິບນີ້ ສະບຸນຂໍຈົບກ່ອນເນາະ. ຄຸຍກັນຕົກເລີຍແຕກແລ້ວພີ່ນ້ອງ ເລື່ອງຟືນເລື່ອງໄຟເນາະ. ທາງອ້າຍເພິ່ນວ່າ ມື້ອື່ນລາວກໍບໍ່ໄດ້ຢູ່ ແຕ່ວ່າລາວຊິໃຫ້ຄົນຫາອັນເສົາມາກ່ອນລາວວ່າເນາະ. ພຸ້ນແຫຼະ ຈາກເຮືອນຫຼັງແດງໆພຸ້ນແຫຼະພີ່ນ້ອງເອີຍ. ບໍ່ແມ່ນໃກ້ເດ້ພຸ້ນ ອັນເດ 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 ໂອ້ ແຕ່ພຸ້ນແຫຼະມາ ໄກເຕີບເນາະ. ເອີ ໂອ້ ຕອນນີ້ກໍພາຍຸກຳລັງຊິເຂົ້າ ຟ້າດັງພີ່ນ້ອງເອີຍເນາະ. ຂອບບຸນຂອບຄຸນທຸກຄົນທີ່ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈ ລຸ້ນໄປນຳກັນ ຕິດຕາມໄປນຳກັນພີ່ນ້ອງເອີຍ ວ່າເພິ່ນຊິເຮັດຈັກມື້ແລ້ວເນາະ. ເພິ່ນຂໍກ່ອນ 5 ລ້ານ ເພິ່ນຊິເອົາໄປຊື້ກົງເຕີ ວ່າຊັ້ນ. ຄືສາວບຸນຄຸຍໄປກະລາຍລະອຽດເຕີບແລ້ວພີ່ນ້ອງເອີຍເນາະ. ສຳລັບຄລິບນີ້ສາວບຸນຂໍຈົບກ່ອນ ພໍ້ກັນໃນຄລິບໜ້າເດີເນາະ. ສຳລັບຄລິບນີ້ຂອບບຸນຂອບຄຸນທຸກຄົນທີ່ເຂົ້າເບິ່ງເຂົ້າຊົມ ຕິດຕາມ ແລ້ວກໍໃຫ້ກຳລັງໃຈເບິ່ງຄລິບບໍ່ຂ້າມໂຄສະນາ. ໄປແລ້ວພີ່ນ້ອງເອີຍ ສຳບາຍດີ.